ອັນນີ້ຂ້ອຍຊິມາເວົ້າຮ້ານເຝີຢູ່ປະເທດລາວ ຊຸເຈົ້າ ຂ້ອຍນະເມືອຕໍ່ບັດກັບນ້ອງສາວຂ້ອຍນະ ເມືອຕໍ່ບັດລະແວະໄປກິນເຝີຢູ່ຮ້ານໜຶ່ງ ຊຸເຈົ້າເອີຍ. ຂ້ອຍລະ ບັດຄັນຊຸຂ້ອຍກິນແລ້ວ ຊຸຂ້ອຍລະຈ່າຍ ລະເຂົາເຈົ້າລະວ່າເງິນໄທຫຼືເງິນລາວ ຂ້ອຍລະບອກວ່າເງິນໄທ ເຂົາເຈົ້າເກັບເງິນໄທນະ ຊາມລະ 70 ບາດ. ຮ້ານທຳມະດາ ບໍ່ໄດ້ແມ່ນຫ້ອງແອຫ້ອງຫຍັງເດ້ເຈົ້າ ຮ້ານທຳມະດາເລີຍ ຊາມລະ 70 ບາດ. ແຕ່ຂ້ອຍກໍບໍ່ໄດ້ຖາມນະວ່າຖ້າເປັນເງິນລາວນັ້ນເທົ່າໃດຫັ້ນນະ ແຕ່ວ່າ 70 ບາດເນຍ ມັນເຄິ່ງຮ້ອຍຂອງຄົນໄທຊຸເຈົ້າ. ຢູ່ເມືອງໄທຍັງແບບ ຄັນຮ້ານທຳມະດານັ້ນມັນກໍ 40 30 ແມ່ນບໍ່ 50 ມັນເທົ່ານີ້ ແຕ່ວ່ານັ້ນ 70 ພັນ 70 ບາດ ບໍ່ແມ່ນ 70 ພັນເຈົ້າ 70 ບາດ. ຂ້ອຍຮູ້ສຶກວ່າມັນແພງແຮງຫັ້ນນະ ຂ້ອຍກໍ ສຳລັບຂ້ອຍຫັ້ນນະ ຂ້ອຍວ່າມັນແພງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນຢູ່ທີ່ບ້ານ ຢູ່ທີ່ເຮືອນຄືເກົ່າເນາະພີ່ນ້ອງເນາະ ຢູ່ບ້ານລ້ຽງລູກພີ່ນ້ອງ ຢູ່ບ້ານເບິ່ງເປັດເບິ່ງໄກ່ ຫົດຜັກຫົດຫຍ້າໄປຕາມວິຖີຊີວິດຂອງແມ່ລູກອ່ອນເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກໍມີເລື່ອງລາວ ເລື່ອງລາວໜຶ່ງເນາະພີ່ນ້ອງເນາະ ທີ່ກຳລັງເປັນກະແສຢູ່ໃນຕອນນີ້ພີ່ນ້ອງ ເລື່ອນໄປທາງໃດກໍເຫັນແຕ່ຄລິບນີ້ເນາະພີ່ນ້ອງເນາະ. ເລື່ອງລາວນັ້ນກໍຄື ເຝີຢູ່ທີ່ປະເທດລາວລາຄາ 70 ບາດເນາະພີ່ນ້ອງເນາະ. ຄືມີທາງນ້ອງຄົນໜຶ່ງພີ່ນ້ອງ ທີ່ນ້ອງເອງກະໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ. ນ້ອງເອງກະ ພໍເຖິງມື້ທີ່ນ້ອງມາຕໍ່ບັດຢູ່ທີ່ປະເທດລາວເນາະພີ່ນ້ອງ ກະຕໍ່ບັດແລ້ວຮຽບຮ້ອຍແລ້ວ ກະພາກັນໄປກິນເຂົ້າໂດຍການສັ່ງເຝີຢູ່ທີ່ຮ້ານກິນເນາະພີ່ນ້ອງເນາະ. ພໍກິນເຂົ້າກິນຫຍັງຮຽບຮ້ອຍ ກິນເຝີຮຽບຮ້ອຍແລ້ວ ນ້ອງກະຈະຈ່າຍເງິນເນາະ ແຕ່ວ່ານ້ອງນະຈະຈ່າຍເງິນເປັນເງິນບາດເນາະພີ່ນ້ອງ. ທາງແມ່ຄ້າກະເລີຍບອກມາວ່າ ຖ້າເປັນເງິນບາດນະ ລາຄາ 70 ບາດເນາະພີ່ນ້ອງເນາະ. ນ້ອງເອງກະແບບວ່ານ້ອງກະຄ່ອນຂ້າງຕົກໃຈເນາະພີ່ນ້ອງເນາະ ຕົກໃຈໃນລາຄາເຝີເນາະພີ່ນ້ອງ. ເພິ່ນບອກວ່າແພງເນາະພີ່ນ້ອງເນາະ ແຕ່ໃນມຸມ ເພິ່ນບອກວ່າແພງເນາະພີ່ນ້ອງ ໃນລາຄາ 70 ບາດເນາະພີ່ນ້ອງເນາະ. ຄືໃນມຸມມອງຂອງສາວຕຸກພີ່ນ້ອງ ລາຄາ 70 ບາດນະແພງບໍ່? ສຳລັບສາວຕຸກນະແພງເດ້ພີ່ນ້ອງ. ສຳລັບຄົນທີ່ຫາເຊົ້າກິນຄ່ຳ ສຳລັບຄົນທີ່ຫາເງິນຢູ່ທີ່ປະເທດລາວເນາະພີ່ນ້ອງເນາະ ຄ່ອນຂ້າງແພງເລີຍເດ້ພີ່ນ້ອງ. ແຕ່ວ່າຄືແບບວ່າສາວຕຸກກະຄືແຍກເຂດກັນເນາະພີ່ນ້ອງເນາະ ຄືແບບວ່າຢູ່ທີ່ຕົວເມືອງນະແພງປົກກະຕິຢູ່ແລ້ວເນາະພີ່ນ້ອງ. ແຕ່ວ່າຢູ່ທີ່ບ້ານຂອງສາວຕຸກນະ ລາຄາເຝີຕອນນີ້ນະ ລາຄາລ່າສຸດກະຄື 25,000 ກີບເນາະພີ່ນ້ອງເນາະ. ແຕ່ສາວຕຸກເຄີຍໄປຢູ່ພີ່ນ້ອງ ຢູ່ທີ່ແຖວໃນເມືອງ ຢູ່ທີ່ແຖວສະຫວັນເນາະພີ່ນ້ອງເນາະ ໄປກັບເອື້ອຍ ໄປຫາຊື້ຕົ້ນມົງຕົ້ນໄມ້ແຫຼະພີ່ນ້ອງ. ແລ້ວທາງເອື້ອຍກະພາແວະມາກິນເຂົ້າເນາະພີ່ນ້ອງເນາະ ພາແວະເຂົ້າໄປກິນເຂົ້າຢູ່ທີ່ຮ້ານເຝີ ກະພາກັນສັ່ງເຝີກິນເນາະພີ່ນ້ອງ. ລາຄາເຝີກະ 50 ພັນເນາະພີ່ນ້ອງເນາະ ກະປານໆກັນກັບຂອງນ້ອງທີ່ນ້ອງໄດ້ກິນຢູ່ທີ່ຕອນທີ່ນ້ອງໄປຕໍ່ບັດຫັ້ນແຫຼະພີ່ນ້ອງ. ລາຄາ 50 ພັນກີບ ກະປະມານ 70 ບາດຂອງເງິນໄທເນາະພີ່ນ້ອງເນາະ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ຄືຂອງອາຫານຢູ່ທີ່ຕົວເມືອງນະ ລາຄາແພງປົກກະຕິຢູ່ແລ້ວເນາະພີ່ນ້ອງ. ແຕ່ວ່າສາວຕຸກນະເຂົ້າໃຈນ້ອງເດ້ພີ່ນ້ອງ ເພາະວ່າສາວຕຸກເອງກະເຄີຍຢູ່ໃນສະຖານະການນັ້ນເນາະພີ່ນ້ອງເນາະ ທີ່ຕົກໃຈໃນລາຄາເຝີເນາະພີ່ນ້ອງ. ສາວຕຸກຈະເລົ່າໃຫ້ຟັງພີ່ນ້ອງ ສາວຕຸກກະເຄີຍຕົກໃຈຕອນທີ່ສາວຕຸກເລີ່ມໄປທຳງານຢູ່ທີ່ປະເທດໄທປີແລກເນາະ. ໃນປີນັ້ນກ່ອນສາວຕຸກຈະໄປທຳງານ ຄືສາວຕຸກກະເຂົ້າໄປກິນເຝີເນາະພີ່ນ້ອງເນາະ ລາຄາ 15,000 ກີບເນາະພີ່ນ້ອງ ກະບໍ່ແພງປານໃດເນາະພີ່ນ້ອງເນາະ ໃນຕອນນັ້ນ. ແລ້ວບັດທີນີ້ພໍສາວຕຸກໄປທຳງານຢູ່ທີ່ປະເທດໄທ ແລ້ວກະກັບມາຢ້ຽມບ້ານເນາະພີ່ນ້ອງເນາະ ສາວຕຸກໄປ ພໍກັບມາຢ້ຽມບ້ານ ແລ້ວກະພາກັນໄປສັ່ງກິນເຝີເນາະພີ່ນ້ອງເນາະ. ພໍສັ່ງກິນເຝີແລ້ວ ຖາມເຂົາເຈົ້າພີ່ນ້ອງ ລາຄາ 25,000 ກີບເນາະພີ່ນ້ອງ. ໂອ້ຍ ພີ່ນ້ອງ ຕອນນັ້ນນະ ສາວຕຸກຍອມຮັບວ່າ ສາວຕຸກຕົກໃຈເດ້ພີ່ນ້ອງ ຕົກໃຈໃນລາຄາເຝີເນາະພີ່ນ້ອງເນາະ. ແຕ່ກະບໍ່ໄດ້ວ່າອີ່ຫຍັງໃຫ້ທາງພໍ່ຄ້າແມ່ຄ້າດອກພີ່ນ້ອງເນາະ ເພາະວ່າເຮົາກະເຂົ້າໃຈເນາະພີ່ນ້ອງ. ເພາະວ່າຕອນປີແລກສາວຕຸກຈະໄປທຳງານຢູ່ທີ່ໄທເນາະ ລາຄາເລດເງິນບາດແລກເງິນກີບຕອນນັ້ນນະ ລາຄາ 250,000 ເນາະພີ່ນ້ອງເນາະ. ເຂົ້າຂອງກະຖາມວ່າແພງບໍ່ ກະບໍ່ແພງປານໃດເນາະພີ່ນ້ອງເນາະ ຖ້າຫາກວ່າຄິດໃສ່ເລດເງິນເນາະພີ່ນ້ອງ. ແລ້ວມາໃນປີທີ່ລາຄາເຝີຂຶ້ນຖ້ວຍ 25,000 ກີບ ຕອນນັ້ນນະ ລາຄາເງິນບາດແລກເງິນກີບນະ ຢູ່ທີ່ 500,000 ແລ້ວພີ່ນ້ອງ. ອັນນີ້ເຮົາກໍຕ້ອງຄິດທົບທວນເບິ່ງເນາະພີ່ນ້ອງເນາະ ເພາະວ່າອັນນີ້ເຮົາກໍຕ້ອງຄິດທົບທວນເບິ່ງນຳເນາະພີ່ນ້ອງ ວ່າທີ່ລາຄາເຝີເພິ່ນຂຶ້ນນະ ຂຶ້ນຍ້ອນຫຍັງເນາະພີ່ນ້ອງເນາະ. ຄືຕອນແລກລາຄາ 15,000 ຄືເລດເງິນນະຢູ່ທີ່ 250,000 ແລ້ວມາຕອນນີ້ລາຄາ 25,000 ເລດເງິນ 500,000 ແລ້ວພີ່ນ້ອງ ເນຍ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ສາວຕຸກກະ ຕອນນັ້ນສາວຕຸກກະຍອມຮັບວ່າຕົກໃຈເດ້ພີ່ນ້ອງ ແຕ່ກະບໍ່ໄດ້ໂທດພໍ່ຄ້າຫຼືແມ່ຄ້າເນາະພີ່ນ້ອງເນາະ ເພາະວ່າເຂົາເຈົ້າກະຮັບມາແພງ ເຂົາເຈົ້າກະຕ້ອງຂາຍແພງຕາມປົກກະຕິເນາະພີ່ນ້ອງເນາະ. ຄືທຸກຢ່າງນະ ຂອງໃຊ້ຂອງສອຍ ພວກເຄື່ອງປຸງ ພວກນ້ຳສະອິ້ວ ເກືອ ແປ້ງນົວເນາະ ພວກນ້ຳສະອິ້ວ ພວກແປ້ງນົວ ພວກນ້ຳປາເນາະພີ່ນ້ອງເນາະ ມີແຕ່ຂອງນຳເຂົ້າທັງນັ້ນເນາະພີ່ນ້ອງ. ສ່ວນມາກກໍຄືນຳເຂົ້າມາຈາກປະເທດໄທຫັ້ນແຫຼະພີ່ນ້ອງ ເຂົ້າແລ້ວຄ່າການຂົນສົ່ງກໍຈະແພງເນາະພີ່ນ້ອງເນາະ. ອັນນີ້ກໍຄືທາງແມ່ຄ້າເພິ່ນກໍ ອັນນີ້ກໍຄືເຂົ້າໃຈເພິ່ນເນາະພີ່ນ້ອງ ເພາະວ່າເພິ່ນຮັບມາແພງ ເພິ່ນກໍ ເຂົ້າຂອງເພິ່ນກໍຕ້ອງຂຶ້ນແພງໄປຕາມທີ່ເພິ່ນຮັບມາແພງເນາະພີ່ນ້ອງເນາະ. ອັນນີ້ກໍຄືສາວຕຸກກະເຂົ້າໃຈເນາະພີ່ນ້ອງເນາະ. ແລ້ວກະສາວຕຸກກະເວົ້າໃນມຸມມອງຂອງນ້ອງເນາະພີ່ນ້ອງ. ອັນນີ້ນ້ອງເອງກະ ນ້ອງບໍ່ໄດ້ເອົາມາປຽບທຽບເນາະພີ່ນ້ອງ ນ້ອງບໍ່ໄດ້ເອົາມາປຽບທຽບລະຫວ່າງໄທກັບລາວເນາະພີ່ນ້ອງເນາະ. ແຕ່ວ່ານ້ອງແຄ່ມາເລົ່າສູ່ຟັງວ່ານ້ອງຕົກໃຈໃນລາຄາເຝີຢູ່ທີ່ປະເທດລາວ ເພາະວ່າສາວຕຸກເອງກະເຄີຍຢູ່ໃນສະຖານະການນັ້ນຄືກັນພີ່ນ້ອງ ເພາະວ່າສາວຕຸກເອງກະຕົກໃຈໃນສະຖານະການຕອນນັ້ນຄືກັນເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບບາງຊ່ວງບາງຕອນຂອງນ້ອງເນາະພີ່ນ້ອງ ທີ່ນ້ອງນະເອົາລົງມາເພື່ອເລົ່າໃຫ້ທາງພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ເຮົາມາຟັງນຳກັນເດີ. ອັນນີ້ຂ້ອຍຊິມາເວົ້າຮ້ານເຝີຢູ່ປະເທດລາວ ຊຸເຈົ້າຂ້ອຍນະ ເມືອຕໍ່ບັດກັບນ້ອງສາວຂ້ອຍນະ ເມືອຕໍ່ບັດລະແວະໄປກິນເຝີຢູ່ຮ້ານໜຶ່ງ ຊຸເຈົ້າເອີຍ. ຂ້ອຍລະ ບັດຄັນຊຸຂ້ອຍກິນແລ້ວ ຊຸຂ້ອຍລະຈ່າຍ ຈ່າຍລະເຂົາເຈົ້າລະວ່າເງິນໄທຫຼືເງິນລາວ ຂ້ອຍລະບອກວ່າເງິນໄທ ເຂົາເຈົ້າເກັບເງິນໄທນະ ຊາມລະ 70 ບາດ. ຮ້ານທຳມະດາ ບໍ່ໄດ້ແມ່ນຫ້ອງແອຫ້ອງຫຍັງເດ້ເຈົ້າ ຮ້ານທຳມະດາເລີຍ ຊາມລະ 70 ບາດ. ແຕ່ຂ້ອຍກໍບໍ່ໄດ້ຖາມເນາະວ່າຖ້າເປັນເງິນລາວນັ້ນເທົ່າໃດຫັ້ນນະ ແຕ່ວ່າ 70 ບາດນະ ມັນເຄິ່ງຮ້ອຍຂອງຄົນໄທ ຊຸເຈົ້າ. ຢູ່ເມືອງໄທຍັງແບບ ຄັນຮ້ານທຳມະດານະ ມັນກໍ 40 30 ແມ່ນບໍ່ 50 ມັນເທົ່ານີ້ ແຕ່ວ່ານັ້ນ 70 ພັນ 70 ບາດ ບໍ່ແມ່ນ 70 ພັນ ເຈົ້າ 70 ບາດ. ຂ້ອຍຮູ້ສຶກວ່າມັນແພງແຮງຫັ້ນນະ ຂ້ອຍກໍ ສຳລັບຂ້ອຍຫັ້ນນະ ຂ້ອຍວ່າມັນແພງ. ເນາະ ອັນນີ້ທາງນ້ອງເອງກະອອກມາເລົ່າສູ່ຟັງເນາະພີ່ນ້ອງເນາະ ໃນເຈດຕະນາຂອງນ້ອງຄື ທາງສາວຕຸກເອງກໍເຂົ້າໃຈເນາະ ວ່າໃນເຈດຕະນາຂອງນ້ອງນະ ຄືນ້ອງນະມາເລົ່າສູ່ຟັງໃນລາຄາເຝີທີ່ລາຄາ 70 ບາດເນາະພີ່ນ້ອງເນາະ ກະຄ່ອນຂ້າງແພງ. ສຳລັບສາວຕຸກເອງ ສາວຕຸກກໍຍັງວ່າແພງເນາະພີ່ນ້ອງເນາະ ແຕ່ວ່ານ້ອງເອງກະແຄ່ອອກມາເລົ່າສູ່ຟັງວ່າ ນ້ອງຕົກໃຈຢູ່ໃນລາຄາເຝີເນາະພີ່ນ້ອງເນາະ ແລະສາວຕຸກເອງກໍເຂົ້າໃຈນ້ອງເດ້ພີ່ນ້ອງ ຄືສາວຕຸກເອງເຄີຍຢູ່ໃນສະຖານະການນັ້ນເນາະພີ່ນ້ອງເນາະ. ແລ້ວການວ່າເຂົ້າຂອງແພງກໍຄືບໍ່ໄດ້ໂທດແມ່ຄ້າ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ເພາະວ່າເພິ່ນເອງກໍຂຶ້ນໄປຕາມລາຄາຂອງທີ່ເພິ່ນຮັບມາແພງເນາະພີ່ນ້ອງເນາະ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.